ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຫຼາຍເນາະ FC ທັງລາວ ທັງໄທ ທັງຕ່າງປະເທດພ້ອມ. ມື້ນີ້ບ່າວຄອນກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ເພາະວ່າຊ່ວງນີ້ເປັນລະດູທຳນາພີ່ນ້ອງ ເຮັດນາ ກະຕ້ອງນອນໄຮ່ນອນນາ ຈົນກວ່ານາຊິແລ້ວພຸ້ນແຫຼະ ຈັ່ງຊິເຂົ້າບ້ານ. ມື້ນີ້ກະບໍ່ມີເລື່ອງລາວຫຍັງດອກພີ່ນ້ອງເອີຍ ບ່າວຄອນຊິເອົາລູກໄກ່ຕໍ່ມາໃຫ້ພີ່ນ້ອງເບິ່ງ. ມີຢູ່ປະມານ 10 ປາຍໂຕນີ້ແຫຼະພີ່ນ້ອງເອີຍ ລູກໄກ່ຕໍ່ນ້ອຍ ສາຍໝານເດ້ພີ່ນ້ອງເອີຍ. ປົງໃໝ່ພີ່ນ້ອງ ເລີ່ມຊິປົງມື້ນີ້ແຫຼະ ໄປເບິ່ງກັນເລີຍເນາະພີ່ນ້ອງເນາະ ໄປ. ແຕ່ກ່ອນຊິໄປເບິ່ງກະຝາກກົດໄລກົດຕິດຕາມກ່ອນເດີພີ່ນ້ອງເດີ ກົດໄລເພື່ອເປັນກຳລັງໃຈ ກົດຕິດຕາມເພື່ອເບິ່ງຄລິບວິດີໂອຕໍ່ໄປພີ່ນ້ອງເອີຍ. ໄປ ໄປເບິ່ງກັນພີ່ນ້ອງ. ມັນກະຢູ່ຄອກນີ້ແຫຼະພີ່ນ້ອງ ເດ້ໂຕພໍ່ມັນນະ ພໍ່ມັນໄດ໋ນີ້ນະ ງາມຢູ່ພີ່ນ້ອງ ເຂົ້າທ່າຢູ່ເດ້. ຊິປົງກ່ອນພີ່ນ້ອງເອີຍ ປົງກ່ອນເດີ ເບິ່ງກ່ອນ. ໂອ້ ແຕ່ວ່າຍັງບໍ່ທັນສັນກໍມີພີ່ນ້ອງ ຊິແຍກອອກສະເພາະລູກມັນເທົ່ານັ້ນ ແມ່ມັນບໍ່ພາປົງ ແຍກອອກສະເພາະລູກມັນຊະກ່ອນ ເພາະວ່າຢ້ານມັນທັບກັນຕາຍເນາະ. ນີ້ ລູກໄກ່ນ້ອຍ ໄກ່ຕໍ່ເລີຍພີ່ນ້ອງ ກຳລັງໜ້າຮັກເລີຍ. ຍັງບໍ່ທັນສັນເບິດພີ່ນ້ອງເອີຍ ມັນອອກບໍ່ພ້ອມກັນເນາະ. ນີ້ນະ ມີແຕ່ໂຕໜ້າຮັກທັງເບິດ. ໂຕນີ້ຄືຍັງວ່າຕາຕິດກັນຢູ່ຫວາ. ເດ້ ເດ້ ໄດ້ຢູ່ປະມານຫວ່າງ 10 ປາຍນີ້ແຫຼະ 11 12 ໂຕ ມັນທັນໄດ້ເບາະເບິດນີ້ເດ້. ມັນທັນໄດ້ເບາະເບິດພີ່ນ້ອງ ທັນໄດ້ອອກເບິດ ມັນຍັງຄາຢູ່ໃນໄຂ່ນີ້. ໜ້າຮັກ ໂຕນ້ອຍໆ ເຕ້ຍໆ. ນີ້ເດ້ ໂຕນີ້ຍັງບໍ່ທັນສັນຄັກ ຍັງສັ່ນແດດໆຢູ່ ບາງທີກໍໂຕນີ້ສັ່ນຈັ່ງຊິເອົາລົງ. ນີ້ເດ້ ຍັງສັ່ນແດດໆຢູ່ ຍັງບໍ່ທັນໄດ້ແຂງແຮງເລີຍ. ໂຕນີ້ສັ່ນແຮງ ສັ່ນແຂງແຮງຊະກ່ອນ ໂຕນີ້ແຂງແຮງຊະກ່ອນຈັ່ງຊິເອົາລົງ ໂຕນີ້ແຂງແຮງຊະກ່ອນຈັ່ງຊິປົງມັນ ຈັ່ງຊິເອົາແມ່ມັນລົງ ໃຫ້ແມ່ມັນອົບໂຕນີ້ກ່ອນ. ແຕ່ໂຕນີ້ຊິແຍກອອກໄວ້ກ່ອນ ດຽວມັນຊິທັບກັນຕາຍ. ນັບເບິ່ງຈັກໂຕນີ້ ສອງ ສີ່ ຫົກ ແປດ 10 12 13 ທັງໂຕນັ້ນພີ່ນ້ອງ. ປີໜ້ານີ້ຄືຊິໄດ້ຫຼາຍດອກເນາະ. ມີແຕ່ໂຕງາມໆເນາະພີ່ນ້ອງ ໂຕງາມໆທັງນັ້ນເລີຍນະ ເຫັນບໍ່ນະ. ພໍ່ມັນນີ້ໝານເດ້ ນີ້ ລູກໄກ່ຕໍ່ພີ່ນ້ອງ. ແຕ່ກ່ອນຄິດວ່າຊິແຍກ ແຕ່ຊ່ວງນີ້ພັດມັນບໍ່ມີເວລາຄົວ ມັນກໍເລີຍບໍ່ແຍກ ຊິປ່ອຍໃຫ້ແມ່ມັນລ້ຽງນີ້ແຫຼະ. ມັນຈັ່ງອົບແມ່ມັນໄດ້ ອົບລູກມັນໄດ້ດີເນາະ. ມັນຍາມຝົນຊິ ຍາມຝົນເດ້ ລະດູນີ້ເປັນລະດູຝົນ. ຖ້າບໍ່ມີແມ່ມັນອົບແຕ່ລະຄືນນີ້ ມັນຊິຕາຍ. ອາຫານໝູນົມກໍບໍ່ທັນໄດ້ເອົາມາພີ່ນ້ອງ ມີແຕ່ເຂົ້າປາຍເມັດນ້ອຍໆນີ້ແຫຼະໃຫ້ມັນ. ສຽງພໍ່ເພິ່ນກໍຂັນເກິກໆ ບາງທີກໍຊິເປັນກາງເວັນພີ່ນ້ອງເອີຍ ເອົາແມ່ມັນລົງມາໃສ່ ໃຫ້ມັນກິນອັນນີ້ໄປກ່ອນ. ເນຍ ຕາມປົກກະຕິແລ້ວໄກ່ປົງໃໝ່ນີ້ ບໍ່ພາວໃຫ້ອາຫານມັນພີ່ນ້ອງ. ຜ່ານໄປຈັກມື້ໜຶ່ງສອງມື້ຈັ່ງເອົາໃຫ້ກໍໄດ້. ມັນຍັງບໍ່ທັນຕ້ອງການດອກ. ນີ້ເດ້ ເລີ່ມກິນເລີຍ ເລີ່ມຕອດເລີຍ ປອກແປກ ປອກແປກເລີຍ. ໂອເຄເນາະພີ່ນ້ອງເນາະ. ສຸດທ້າຍກະຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆ. ໄປລະ ບາຍບາຍ. ຕິດຕາມໄວ້ຄລິບໜ້າພີ່ນ້ອງເອີຍ.